ສະບາຍດີພີ່ນ້ອງ, ດຽວນີ້ເຮົາກະອອກມາບ້ານຂອງສາວພອນ, ເພິ່ນເປັນລາວຢູທູບເບີຊ່ອງສະຫວັນບ້ານເຮົາ. ອັນນີ້ກໍຊິເປັນພີ່ນ້ອງເນາະ, ເພິ່ນເປັນພີ່ນ້ອງຂອງເຮົາ. ນີ້ເດີ ເຮົາຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງບໍລິເວນບ້ານຂອງເພິ່ນ. ທາງນີ້ກໍຊິມີແບບອາພາດເມັນເນາະ, ມີອາພາດເມັນຫຼາຍ. ແລ້ວກະອັນນີ້ຊິເປັນຮ້ານລ້າງລົດ, ແລ້ວລົດພວກນີ້ເຂົາເຈົ້າມາຈອດໄວ້ຕຽມຊິລ້າງ. ແລ້ວບ້ານເພິ່ນຢູ່ນີ້ ຢູ່ທາງໃນນີ້, ເຮົາຊິເຂົ້າໄປເບິ່ງເນາະ. ເດ້ ລົດເພິ່ນ ລົດເພິ່ນຈອດຢູ່ນີ້. ອັນນີ້ລົດຜູ້ໃດເຮົາກໍບໍ່ຮູ້ເນາະ. ນີ້ບ້ານຂອງເພິ່ນກໍຊິເປັນແບບນີ້ເດີ. ພໍຖ່າຍໄດ້ຢູ່ບໍ່? ເຮລໂລ ສະບາຍດີ. ຢູ່ບ້ານຢູ່ບໍ່? ສະບາຍດີ. ສະບາຍດີ. ແມ່ນມາແຕ່ຊິກ່ອນນີ້ກັບ. ຮະ? ດຽວຈະມາຕອນນີ້ກັນກັບ. ກັບແລ້ວ ກັບແລ້ວມາໃໝ່. ກໍຄືກັນມາໃໝ່. ໂອ້ ຫາກໍໄດ້ສອງມື້ ສາມມື້. ຈະໄດ້ ສະບາຍດີ ຢູ່ດີມີແຮງ. ສະບາຍດີ. ສະບາຍດີ. ບໍ່ໄດ້ຖ່າຍວິດີໂອຕິ? ຮະ? ຖ່າຍວິດີໂອ. ອໍ ສະບາຍດີ ມີເຮືອນຄອບຄົວ. ເປັນຫຍັງຕິ? ໄດ້ ບໍ່ເປັນຫຍັງ. ເຮີ້ ຫຼານນ້ອຍ. ມື້ນີ້ຊິພາ ສະບາຍດີເຈົ້າ. ສະບາຍດີ. ໄປ ເອົາໄປກິນເຂົ້າປຽກເນາະ. ໄປບໍ່? ໄປ ໄປບໍ່? ໄປກິນເຂົ້າປຽກ. ໄປເລີຍ ໄປ ໄປ ໄປນຳກັນ ນີ້ໃກ້ໆນີ້ເນາະ ຍ່າງໄປ. ຍ່າງໄປຫວາ? ຍ່າງໄປໃກ້ໆນີ້. ຊື້ມາໃຫ້ລາວ. ໂອເຄ ໂອເຄ ຊື້ມາໃຫ້ເພິ່ນ. ຈະໄປກໍໄດ້ ຂອບໃຈ. ນີ້ເນາະ ບ້ານ ອັນນີ້ກໍຊິເປັນອັນນ່າ ບ້ານສາວສະຫວັນ. ບ້ານສາວສະຫວັນ ອັນນີ້ເນາະ ມີສອງຫ້ອງນອນ. ໂດຍ ມີສອງຫ້ອງນ້ຳ ສອງຫ້ອງນອນ ມີສອງຫ້ອງນ້ຳ. ສອງຫ້ອງນ້ຳ ມີຄົວແຕ່ງກິນເນາະ. ໂດຍ. ຊ່ວງນີ້ອັນພໍ່ເພິ່ນກໍມາຢູ່ນຳເນາະ. ແມ່ນ ພໍ່ມາ ມາຢາມຊື່ໆເນາະ. ໂດຍ ມາຢາມຊື່ໆ. ໂອ້ ຄິດຮອດລູກຄິດຮອດຫຼານກໍເລີຍກັບມາ. ຄິດຮອດລູກຄິດຮອດຫຼານ. ແມ່ນ. ມາຢ້ຽມຢາມ ມາແຕ່ພຸ້ນແຫຼະເນາະ ຢູ່ສະຫວັນນະເຂດ ບ້ານນອກພຸ້ນແຫຼະເນາະ. ແມ່ນ ທາງວັດລະ. ໂອ້ ຊຸມ. ໂອ້ ເຈົ້າໃສ່ເສື້ອງາມເລີຍ ເສື້ອງາມ ເສື້ອນີ້ມີຊື່ສຽງດັງເດ້ ຢູ່ອາເມລິການີ້. ໂດຍ. Gang Related ນີ້. ດັງເດ້ ອັນນ່າ ແບຣນເນມ ແບຣນເນມຕົວນີ້ນະ. ວັນນີ້ກໍຈະພາໄປກິນເຂົ້າປຽກສາມຄົນ. ອັນຂ້າງໆນີ້ເປັນຮ້ານອາຊີບ. ຮະ? ຮ້ານອາຊີບ. ຮ້ານຫຍັງເກາະ? ຖາມນ້າດຳນີ້ເດ້ ຖາມນ້າດຳ. ເດືອນໜຶ່ງເທົ່າໃດນີ້ ບ່ອນນີ້ນີ້? 2 ລ້ານ 5. ໂຕຂອງປ້າແຫວນຫັ້ນແມ່ນອັນ 4,500. 2 ລ້ານ 5 ກໍປະມານ 100 ປາຍ 100 ປາຍໂດລາຕໍ່ເດືອນ. 100 ປາຍໂດລາ. ໂອ້ ໂອເຄເດ້. ອັນເພິ່ນກໍມີແບບເຮືອນຄົວທຸກຢ່າງບໍ່? ມີ ແຕ່ຫາກບໍ່ມີເຄື່ອງ ເປັນຫ້ອງເປົ່າ. ໂອ້ ຫ້ອງເປົ່າກໍດີ ເຮົາຊື້ມາໃສ່ເອງເນາະ. ແມ່ນ. ເຮົາຢາກໄດ້ຫຍັງ. ໂອ້ ຫ້ອງນອນກໍໄດ້ຊື້ມາເອງເບິດ. 2 ລ້ານ 5. ແຕ່ຂອງປ້າແຫວນນີ້ມັນ 4,000 ກັບ 4,500 ກໍ 100 ປາຍກໍນັ້ນຄືກັນນັ້ນລະ. 100 ປາຍຄືກັນເນາະ. ໂອ້ ມັນເປັນສາມຊັ້ນເນາະ. ເບິ່ງຄືແບບອັນນ່າ ສາມຊັ້ນ ແຕ່ລະວ່າ ແຕ່ລະຫ້ອງໃດ ບໍ່ແມ່ນວ່າລວມເລີຍໃດ ຫ້ອງໃດຫ້ອງນັ້ນໃດ. ແມ່ນ ແຕ່ລະຫ້ອງທີ່ເປັນແບບນີ້ເນາະ. ແມ່ນ. ເປັນຊັ້ນເປັນຊັ້ນໄປ. ກໍຕອກຢູ່ ເຮົາກໍຢູ່ ເຮົາຢູ່ແບບນີ້ລະກໍ ໂຕກໍຜູ້ກິນກໍບໍ່ໄດ້ຍາກນະ ຜູ້ກິນສຸກມາກິນກໍໄດ້ ເຮົາກໍຢູ່ຫຼາຍໆບ່ອນໄປຢູ່ ຢູ່ຫຼາຍໆບ່ອນໄປຢູ່ ຢູ່ແບບຊັ້ນມັນແພງ ແມ່ນ ກໍສ່ວນຫຼາຍແຖວ ເຈົ້າຂອງຮ້ານເນາະ ເຈົ້າຂອງຮ້ານ ຖາມແມ່ດຳ ເຮົາວ່າງຢູ່ໃດ 100 ປາຍ ເພາະແມ່ດຳດຽວນີ້ຍັງບໍ່ວ່າງ ບໍ່ ເຮົາມີວ່າງ ບໍ່ ຄັນເຮົາ ເຮົາໄປສຸກຂ້າງລ່າງ ຄັນເຮົາຊິມາຢູ່ລາວດົນ ເຮົາຊິມາຢູ່ລາວດົນນະ ມາຢູ່ແບບນີ້ ອັນ ຂອງກິນໂຕກໍບໍ່ສູ້ໄດ້ແຕ່ງດອກ ຜູ້ດຽວໄປຊື້ຂອງກິນມາກິນ ຄັນຢາກແຕ່ງມັນກໍມີແຕ່ໃສ່ກັບໝໍ້ແດງຫັ້ນລະກໍແລ້ວ ເທື່ອກໍຊື້ເທື່ອນອນຜູ້ດຽວຫັ້ນເດ ບໍ່ໄດ້ຍາກ ແມ່ນໆ ກໍບໍ່ໄດ້ຮອດຄືກັນ ແມ່ດຳ ເພາະວ່າມັນຢູ່ກາງເມືອງ ແມ່ນ ຂອງກໍໄດ້ ອັນນີ້ກໍໄດ້ ງ່າຍ ກາງເມືອງ ຍ່າງໄປໃສກໍໄດ້ ມັນລົງງ່າຍ ຄັນຄ່ຳກາງຄືນກໍບໍ່ເປັນຕາຢ້ານເດ້ ຄືນໜຶ່ງ 10 ປາຍໂດລາ ປະມານ 15 ໂດລາ 2 ເດືອນ 2 ເດືອນກໍ 4 ລ້ານໜຶ່ງເນາະ ໄດ້ຮັບ 100 ປາຍ ຖ້າລາວເຂົ້າວຽກແລ້ວ ເຮົາໄປທ່ຽວ ບ້ານນີ້ຢູ່ບໍ່ໄດ້ ດຽວ ໂອເຄ ໄປນຳບໍ່ ໄປ ໄປເລາະແຖວນີ້ແຫຼະ ແຖວບ້ານ ໂຄນສະອາດນີ້ແຫຼະເນາະ ເດືອນໜຶ່ງ 2 ລ້ານ 5 ອາພາດເມັນ ອັນນີ້ລົດຈັກ ລົດຈັກຂອງເພິ່ນ ໄປ ລົດຄົນຢູ່ຫ້ອງແຖວ ເຂົາເຈົ້າກໍມາຈອດນີ້ເນາະ ແມ່ນ ໄປ ໄປ ມາເລາະແລ້ວຊິພາເພິ່ນໄປກິນເຂົ້າປຽກ ນີ້ກໍມານຳກັນສາມຄົນ ມື້ນີ້ກໍດີລະ ເຮົາໄດ້ຖ່າຍໃຫ້ FC ໄດ້ເບິ່ງວ່າ ບ້ານຂອງສາວສະຫວັນເປັນແບບໃດເນາະ ບ້ານນ້ອຍເດ້ ສາວສະຫວັນ ຢູ່ບ້ານໂພນສະອາດ ໂດຍ ຢູ່ບ້ານໂພນສະອາດ ຢູ່ທາງຫຼັງ ທະນາຄານ IBC ຫວາ ທາງຫຼັງຕະຫຼາດມິນິມາດເດ້ ບ້ານຂອງເພິ່ນຢູ່ທາງຫຼັງຕະຫຼາດ ຫາກຕະຫຼາດນີ້ບໍ່ແມ່ນຕະຫຼາດເພິ່ນ ອໍ ບໍ່ແມ່ນ ເພິ່ນມາ ອັນນ່າ ອາໄສຢູ່ເນາະ ຂອງເພິ່ນເອງບໍ່ ຂອງເພິ່ນເອງ ບໍ່ກິນ ຢາກກິນແນວກິນ ອັນນີ້ກໍຮ້ານອາຫານ ບໍ່ກິນຈີ່ກ້ວຍບໍ່ ອັນນີ້ກໍແມ່ນຈີ່ກ້ວຍສະຫຼີ ບັດມາກັນບໍ່ ຫຼືຊິເອົາເລີຍຫວາ ເອົາເລີຍ ຕາມໃຈແຫຼະ ເອົາ ໂອເຄ ເອົາ ຕິດໜີ້ ຈ່າຍໜີ້ກ່ອນ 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 ໂອ້ ຕິດໜີ້ ມາຈ່າຍໜີ້ເດີ ມາຈ່າຍໜີ້ ມາຈ່າຍໜີ້ ເຈົ້າຊິກິນຫຍັງ ເບິ່ງ ຊາວບ້ານກໍບໍ່ໄດ້ກິນ ນີ້ເພິ່ນກໍຂາຍ ອັນນີ້ກໍໝາກມ່ວງ ໝາກຕ້ອງ ມ່ວງ ໝາກຕ້ອງ ເອົາຕິດໜີ້ 15,000 ເນາະ ຕິດໜີ້ຈີ່ກ້ວຍມື້ນັ້ນຊິບໍ່ ເພິ່ນກໍມີໝາກໄຟເພິ່ນໄດ໋ນີ້ເນາະ 60,000 ໝາກໄຟ ໝາກໄຟບໍ່ ໝາກໄຟ ໝາກ ອັນນີ້ນະ ໝາກຕ້ຳ ອັນນີ້ໝາກ ອັນນ່າ ໝາກຂໍແລນ ຫຼືວ່າລິນຈີ່ນ້ອຍ ລິນຈີ່ລາວບໍ່ ລິນຈີ່ນ້ອຍ ໂອ້ ລິນຈີ່ຫວຽດມັນຈະໜ່ວຍໃຫຍ່ໆເດ ຫວານໆ ແຕ່ອັນນີ້ໝາກຂໍແລນ ລອງບໍ່ ຮະ ລອງບໍ່ ເອົາໄປລອງເບິ່ງ ບໍ່ເຄີຍກິນຈັກເທື່ອ ອັນນີ້ຖົງເທົ່າໃດ ນີ້ ອັນນີ້ບັກຖົ່ວດິນ ຖົ່ວດິນເດີ ເອົາໝາກມ່ວງນຳບໍ່ ໃຜຈ່າຍກໍໄດ້ ບໍ່ເປັນຫຍັງ ເອົາໄວ້ໂລດ ເອົາໄວ້ໂລດ ໃຜຊິຈ່າຍເອງ ໃຜຊິເອົາບັກມ່ວງອີກ ບັກມ່ວງ ເບິ່ງອັນນີ້ ປີ້ງກ້ວຍນຳເນາະ ອັນນີ້ມັນເປັນ ມີອັນໃນມັນເປັນແບບນີ້ ໂອ້ ເປັນສົ້ມບໍ່ ສົ້ມ ສົ້ມ ຫອມສະຫຼີ ເອົາສະຫຼີມາໜຶ່ງບໍ່ ເອົາໂລດ ເອົາມັນຫວານ ເອົາສະຫຼີເນາະ ມາໜຶ່ງ ເອົາໜຶ່ງຟອກເລີຍບໍ່ ໂດຍ ບອກໃຫ້ເຮົາເລີຍ ຢູ່ແຖວບ້ານສະຫວັນກໍມີແນວກິນ ຮ້ານອາຫານ ອັນນີ້ຮ້ານອາຫານ ແລ້ວກໍມີມາກ ແລ້ວກໍແຖວນີ້ແມ່ນຫ້ອງລາຫ້ອງການຫຼາຍ ມີແຕ່ທະນາຄານຢູ່ນີ້ກັບຕັງຢູ່ນີ້ມັນສາມບ່ອນແລ້ວ ເນາະ ອັນນີ້ແມ່ນຫ້ອງການຢູ່ນຳເລີຍເນາະ ຫ້ອງການ ທະນາຄານ ການຄ້າ ທະນາຄານລາວຈີນ ທະນາຄານ ທະນາຄານ ານຄືກັນຕົວນັ້ນ. ຮະ? ຕົວນັ້ນທະນາຄານ. ແມ່ນ. ຈີນ ທະນາຄານຈີນບໍ່ຕົວນີ້? ແມ່ນ ທະນາຄານຈີນ. ໂອ້. ຈະມີສອງສາຂາ. ອັນນີ້ແມ່ນສາຂາສອງ ສາຂາໃຫຍ່ແມ່ນຢູ່ບ່ອນນີ້. ອັນນີ້ກໍຫຼາຍສາຂາ. ເອົາຈີ່ກ້ວຍໃຫ້ນຳເດີ. ກ້ວຍນຳ. ກ້ວຍເຫຼືອ? ເອົາເທົ່າໃດ? ພໍດີ. ກ້ວຍ ສາມໜ່ວຍ 10 ພັນ. ເອົາສາມໜ່ວຍ 10 ພັນ ຫົກໜ່ວຍ 20 ພັນ ໂອເຄ ເອົາ 20 ພັນ. ມື້ນີ້ຄົນບ້ານນອກມາຫຼິ້ນບ້ານພອນສະຫວັນນີ້ເນາະ. ເອີ ພອນສະຫວັນເພິ່ນພາເລາະ ແຕ່ວ່າບໍ່ໄດ້ເລາະໃສເດ້ເນາະ. ມັນໃຜກໍວ່າຢາກຮູ້ບ້ານພອນສະຫວັນຢູ່ທາງໃດ. ບັດນີ້ເພິ່ນກໍໄດ້ເຫັນແລ້ວວ່າເຈົ້າຢູ່ແບບໃດເນາະ. ແມ່ນໆ ຢູ່ບ່ອນໃດ. ແມ່ນ ຢູ່ບ່ອນໃດ. ບ້ານໂພນສະອາດ. ບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ຢູ່ນີ້ນະ ສາວສອງຄິດວ່າສະບາຍ ຢາກກິນຫຍັງຍ່າງອອກມາໄດ້ກິນ ກະດີກວ່າຢູ່ບ່ອນອື່ນ. ເອີ ເພາະວ່າຢູ່ນີ້ກໍມີມິນິມາດ ແລ້ວກໍຮ້ານອາຫານ ເນາະ. ເອີ ມິນິມາດ ເບື້ອງຂວາມືກໍເປັນຮ້ານເຝີເນາະ. ຮ້ານເຝີ ແມ່ນ ຮ້ານເຂົ້າ ແລ້ວຢູ່ນີ້ກໍຄືກັນ ອັນນີ້ກໍເປັນຮ້ານອາຫານ ແລ້ວຍ່າງລົງໄປອີກກໍຈະມີຮ້ານອາຫານຫຼາຍ ຫຼາຍ. ເອີ ຊື້ໃຫ້ແດ່ໜຶ່ງເນາະ. ໂດຍ ຂອບໃຈ. ເປັນເທົ່າໃດ? ລວມທັງໝົດເດີ. ໄລ່ລວມໝົດ. ອໍ ຢູ່ບໍ່? ໂດຍ ລວມ. ມີໝາກມ່ວງ ໝາກມ່ວງ 10 10. ບໍ່ມີແນວຕື່ມບໍ່? ຂາປະຈຳ. ເບິ່ງຄືຊິບໍ່ຮ້ອນ ແຕ່ວ່າຢູ່ໃກ້ໆແລ້ວຮ້ອນ. ຮ້ອນ. ເພາະວ່າເຂົາຊື້ມາຫຼາຍໆ ເຂົາຍັງມີເງິນທອນມາພ້ອມ. ແມ່ນ. ໂອເຄ ໄປ. ໂອ້ ຍັງມີເງິນທອນມາບັກຫຼາຍ. ເອີ ຂອບໃຈເດີ. ນີ້ ຮ້ານອາຫານ. ເຮົາຊິບໍ່ກິນອາຫານພວກນີ້ເນາະ ເຮົາຊິໄປກິນອັນນ່າ ເຂົ້າປຽກທີ່ມີຊື່ສຽງ. ແມ່ນໆ ອັນຢູ່ນີ້ແມ່ນມີສາຂາສອງ ຢູ່ຫັ້ນສາຂາໜຶ່ງເດ້. ໂອ້ ເດ້. ໂດຍ ສະບາຍດີ. ເອີ ມາແຕ່ໃສ? ບໍ່ໄດ້ວ່າເຂົ້າມາຢູ່ຮ້ານເດີ. ເອີ ມາ ມາ ມາ. ເດ້ ຮ້ານເຕັງ Chicken Noodle ຮ້ານແມ່ເຕັງສາຂາສອງ. ສະບາຍດີ. ສະບາຍດີເຈົ້າ ເຊີນເດີ ເຊີນເດີ. ເອີ ໄກ່ ເຂົ້າປຽກໄກ່ລາດ ໝູກອບ ລູກຊີ້ນປາ ມີລວມກັນໄດ້. ເຂົ້າປຽກໄກ່ລາດເນາະ. ເຈົ້າ ໄກ່ລາດ ລູກຊີ້ນປາ. ພີ່ນ້ອງເພິ່ນບໍ່? ໂດຍ ພີ່ນ້ອງເພິ່ນບໍ່? ໂດຍ ລູກປ້າ. ໂອ້ ແມ່ນຫວາ ຄືກັບເຈົ້າແທ້ວ່າເນາະ. ໂດຍ ບໍ່ບອກເພິ່ນວ່າມັນອ້າຍ. ໂອ້ ເພິ່ນກໍມີອັນນ່າ ໝູກອບ. ໂດຍ ເພິ່ນເຮັດເອົາໃສ່ເຂົ້າປຽກ ມາເນາະ. ອັນດຽວກັບຜູ້ມື້ເຊົ້ານີ້ເດີ ລາວອັນມັກຢູ່ ຂ້າງໃນ ຂ້າງໃນຈະມີຫ້ອງແອເດ້. ອັນນີ້ຊິເປັນໄກ່ດຽວກັນກັບແບບອັນນ່າ ໄກ່ບ້ານ ຮ້ານແມ່ເຕັງຫັ້ນບໍ່? ແມ່ນ ຮ້ານແມ່ເຕັງໄກ່ດຽວກັນເຈົ້າ. ໂອ້ ໄກ່ລາດ ໄກ່ບ້ານ. ອັນນີ້ລູກສາວລາວ. ແມ່ນບໍ່? ແມ່ນໆ. ໂອ້ ເອີ ເຈົ້າ. ຂ້ອຍຮູ້ຈັກເພິ່ນ ເພາະວ່າຂ້ອຍໄປກິນຢູ່ຫັ້ນຕະຫຼອດ. ບໍ່? ໂອ້ ຂອບອົກຂອບໃຈຫຼາຍໆເດີ. ແມ່ນ ລາວຂາຍກໍຊິຮອດ 50 ປີແລ້ວເດ້. ຄັນອາຍຸເຮົາຮອດ 50 ປີແລ້ວກໍແມ່ນແຫຼະ. ຢູ່ໃນມີນ້ຳຫວານແຖມຟຣີເດີ ມີນ້ຳຊາແຖມຟຣີ. ໄປເບິ່ງຢູ່ຂ້າງໃນບໍ່? ນ້ຳຫວານແຖມຟຣີ. ໝູຕົ້ມມີ ມີ. ໂອ້. ບັດນີ້ເຮົາຊິກິນຫຍັງ? ມີຫຍັງແດ່ນ້ອຍ? ມີເສັ້ນເຂົ້າຊອຍ ເສັ້ນເຝີ ເສັ້ນເຂົ້າປຽກ ເສັ້ນໝີ່ເຫຼືອງ ໄວໆ ຮ້ອນ. ແຕ່ວ່າມີໄກ່ລາດ ໝູກອບ ລູກຊີ້ນປາ ບໍ່ມີງົວເຈົ້າ. ຮ້ານເຮົາຈະບໍ່ມີງົວ. ອ້າຍໂຈກິນຫຍັງ? ເອົາໝີ່ໄກ່ລາດເນາະ. ເອົາໝີ່ໄກ່ລາດ. ໝີ່ໄກ່ເນາະ. ໄປຢູ່ຂ້າງໃນເນາະ. ແມ່ນໆ ເຂົ້າໄປຢູ່ໃນກໍເຢັນເຈົ້າ. ຕູ້ທີສອງເດີ. ໂອ້ ຮ້ານນີ້ເປີດໄດ້ດົນແລ້ວບໍ່ ຮ້ານໂຕນີ້? ຮ້ານໂຕນີ້ເປີດຕັ້ງແຕ່ປີ 2019. 2019. ເອີ ເປີດໄດ້ 3-4 ເດືອນກໍຖືກໂຄວິດ. ເອີ ແມ່ນ. 5 ປີ ປີນີ້ບໍ່? ເອີ 5 ປີ ປີນີ້. ໂອ້. ແມ່ນ. ມາຢູ່ນີ້ ລາວໄດ້ຂາຍແບບ ໂອ້ ລາວຂາຍດີ ໄດ້ຂາຍດີ. ມື້ສວຍນະແຂກຫຼາຍ ແຂກຫຼາຍ ຈົນລົ້ນພຸ້ນແຫຼະ ຈົນເອົາບໍ່ທັນ. ແມ່ນ ມື້ສວຍເຮົາມາຫັ້ນບໍ່ໄດ້ກິນ. ແມ່ນ ມາແຕ່ເຊົ້າ. ດຽວກັນກັບຮ້ານແມ່ເຕັງຫັ້ນແຫຼະ. ແມ່ນ ແມ່ນ ລູກສາວເພິ່ນ. ອັນນັ້ນ ອັນນີ້ ມັນເປັນລູກສາວເພິ່ນ. ໂຕນີ້ເປັນສາຂາທີສອງເນາະ. ສາຂາສອງເຈົ້າ ສາຂາສາມຢູ່ບ້ານຫ້ອມ. ມີສ ສາຂາສາມອີກ? ແມ່ນ ຢູ່ບ້ານຮ່ອມ. ໂອ້ ຢູ່ບ້ານຮ່ອມ. ແຕ່ເຮົາບໍ່ຂາຍແບຣນເດ້ ຮ້ານເຮົາບໍ່ຂາຍແບຣນ. ເຮົາຈະໄວ້ໃຫ້ພີ່ໃຫ້ນ້ອງ ໃຫ້ລູກໃຫ້ເຕົ້າເທົ່ານັ້ນ ບໍ່ຂາຍແບຣນ. ໂອ້ ບໍ່ໄດ້ຂາຍແບຣນນະ. ຢູ່ນີ້ເປີດທຸກມື້ບໍ່? ເປີດ ປິດແຕ່ວັນທິດ. ປິດແຕ່ວັນທິດ. ເປີດວັນຈັນຮອດວັນເສົາ ປິດແຕ່ວັນທິດ. ໂອ້ ມື້ນີ້ຮ້ອນຫຼາຍເດີ ເຂົ້າໃນເດີ. ຢ້ານແຕ່ຢ່າງດຽວ ຢ້ານແຕ່ໄຟລວກ. ເຮົາເຂົ້າມາທາງໃນນີ້ກໍເຢັນດີເນາະ ເພິ່ນເປີດເອຊີ. ອັນນີ້ກໍຊິເປັນນ້ຳຫວານ ນ້ຳຫວານນີ້ເພິ່ນວ່າກິນຟຣີວ່າຊັ້ນ ເປັນຂອງແຖມ. ໂອ້ ນ້ຳຫວານ ນ້ຳຫວານບັກສາລີ. ມີບັກນາວ ບັກເຜັດ. ອັນນີ້ສຳລັບຜູ້ໃດຢາກລວກຖົ່ວງອກເນາະ. ອັນນີ້ຖົ່ວງອກ ເຮົາເອົາມາລວກ. ເປັນນ້ຳຊາ. ມື້ນີ້ ຖົ່ວງອກມັນຈະລວກເອງ. ລວກເອົາເອງເນາະ. ແມ່ນ. ຢາກໄດ້ໜ້ອຍ ຢາກໄດ້ຫຼາຍ. ອັນເຮົາຊິເອົາສ່ຳນີ້ ເພາະວ່າສາມຄົນລວກໄປເປັນ. ໂອ້ ຄັກເດ້ນີ້ ຮ້ານນີ້ນະ. ແມ່ນ. ບັກນາວ ບັກເຜັດ. ເຮົາມາສາມຄົນ ເຮົາກໍຈະເອົາສາມຄົນ. ຮຽບຮ້ອຍ. ໂອ້ ຄັກໆ. ແມ່ນ. ໄດ້ແລ້ວ. ນ້ຳຫວານເດ ມີນ້ຳຫວານ ເອົາໄວ້ບໍ່? ນ້ຳຫວານນີ້ກິນຟຣີເນາະ. ແມ່ນ ນ້ຳຫວານເພິ່ນແຖມ. ນ້ຳຊາກໍກິນຟຣີແມ່ນບໍ່? ແມ່ນໆໆ. ມັນເປັນຊາບໍ່ ຫຼືໂອລ້ຽງ? ຊາ. ຊາເນາະ. ໂອ້ ເບິ່ງແກ້ວພີ່ນ້ອງ ຫາໃສໄດ້ ໄດ້ກິນຟຣີນີ້. ໂດຍ ເອົາມາສາມຖ້ວຍເນາະ. ເອີ ເອົາສາມຖ້ວຍເລີຍ. ບ່າວ ຂໍນ້ຳຄືນ ນ້ຳຊຸບ. ໂອ້ ເປັນຕາແຊບເລີຍ ນ້ຳຫວານເພິ່ນນີ້ ຫອມ ຫອມດີ. ມາ ຊິຖືຊ່ອຍ. ໄດ້ປະ? ເອີ ເອົາ ເອີ ນ້ຳແກງນະ ນ້ຳຊຸບ. ອັນນີ້ກໍຊິເປັນຮ້ານໃຫຍ່ເຕີບເນາະ ທາງໃນ. ແຊບເລີຍ. ເຫັນຢູ່ ງານຂອງເພິ່ນ. ແຊບ ແຊບ ແຊບ. ນ້ຳຊາ. ໂອ້ ນ້ຳຊາ. ໂດຍ. ໂອ້ ອັນນີ້ກໍແຖມເນາະ. ໂດຍ ແຖມ. ໂອ້ ເອົາຫຍັງເພີ່ມບໍ່? ໂອ້ ໄດ້ແລ້ວ ສ່ຳນີ້ນະ ມີແຕ່ຖ້າເອົາໝີ່ເອົາຫຍັງເຂົ້າພຸ້ນລະ. ເອົາ ອັນນີ້ເຮົາເວົ້າຫຍອກຊື່ ເຮົາວ່າມື້ນີ້ເຮົາມາເປັນອັນນ່າ ອີ່ຫຍັງເກາະ ເສີບເນາະ. ອ້າຍຊິເອົາຫຍັງເພີ່ມບໍ່ຊີ້? ໂອ້ ໂອ້ ຊີມຈີ່ກລ້ວຍຂອງເພິ່ນ. ຄິດວ່ານ້ອງເອົາຖົ່ວງອກມາກັບອັນ ເອົາເຂົ້າຊອຍໝູກອບເນາະ. ແມ່ນໆ ສະຫວັນມາກິນໝູກອບ. ເຂົ້າຊອຍໝູກອບ. ອັນນີ້ຊິເປັນເຂົ້າປຽກໝູກອບ. ໂອ້ ນີ້ຊິເປັນແບບເສັ້ນເຝີເນາະ ແມ່ນບໍ່? ເສັ້ນເຂົ້າຊອຍ. ໂອ້ ເພິ່ນກໍມີໄກ່ນຳ ມີໄກ່ ມີຊີ້ນໝູ ໄກ່ ແມ່ນລູກຊີ້ນປາ. ເອີ ແມ່ນລະ ມີເຫຼືອ. ໂອເຄ. ຂອງເຮົາກໍຊິເປັນໝີ່ໄກ່ລາດ. ຊີ້ນງາມໆ ພຸ້ນນະ. ຊີ້ນປາແຊບ. ໂອ້ ນີ້ເພິ່ນໃສ່ລູກຊີ້ນປານຳ. ໂອ້ ແມ່ນບໍ່ນີ້? ເພິ່ນແຖມໃຫ້ເຮົາ. ເພິ່ນແຖມໃຫ້. ແມ່ນ ເປັນລູກຊີ້ນປາ. ອ້າວ ລູກຊີ້ນປາ. ລອງຊິມດູ ແຊບຫຼາຍ. ໂອ້ ລູກຊີ້ນປາ. ແມ່ນ. ໃສ່ໝາກນາວຊະກ່ອນ. ເອົາ ລູກຄ້າກຳລັງເລີ່ມມາ. ແຊບ. ລູກຊີ້ນປາເພິ່ນແຖມໃຫ້. ເອົາ ສາລາໄປໃສ່ ໄຂ່ແດ່ຫັ້ນ. ແມ່ນ ກໍເລີຍນີ້ນະ. ເຂົ້າຊອຍໝູກອບກັບເຂົ້າປຽກໝູເນາະ ເຂົ້າປຽກໝູກອບ. ຊ້ຳນ້ຳຫວານຕໍ່ເຮົາ. ມັນເປັນຕາແຊບ ກະລະ. ຈ້ຳເກືອກໍໄດ້. ຊາໃດ? ນ້ຳຊາໃດ? ກິນໄດ້ຫວາ? ຫວານ. ຢ່າເທີ ກິນ ຕາຍເລີຍ. ເປັນຈັ່ງໃດລົດຊາດ? ພໍດີ 11 ໂມງ ຄົນກໍມາຫຼາຍເນາະ ເຕັມຮ້ານເລີຍ. ມີໄກ່ກາງ 50 ພັນ ສອງຖ້ວຍ 80 ພັນ ມີນ້ຳດື່ມບໍ່ເພິ່ນ? ມີແຕ່ນ້ຳຊາ. ອໍ ເປັນ 130 ພັນກີບເຈົ້າ ສາມຖ້ວຍ. ໂດຍ. ມີຫຍັງແດ່? ຍັງຖົງໃຫຍ່ບໍ່ທັນໄດ້. ມີໄກ່ ເຂົ້າປຽກໄກ່ໃຫຍ່ ເຂົ້າປຽກໄກ່ ລູກຊີ້ນປາໃຫຍ່. ຜູ້ໃດນ້ອງວ່າງມາຊ່ອຍເອື້ອຍເດີ. ເດີ ມາ ມາ ມາ. ເຈົ້າ ມາເດີ. ແສນເທົ່າໃດ? 130 ພັນກີບເຈົ້າ. ໂອເຄ ໂອເຄ. ໂດຍ ຂອບໃຈເດີ. ໂອເຄ ຂອບໃຈ ຂອບໃຈຫຼາຍໆ ຂອບໃຈ. ໂຊກດີເດີ. ໂອເຄ ຂອບໃຈ. ຂອບໃຈ ຂອບໃຈ ໂຊກດີ. ໂອເຄ. ໜ້າມາຫາໃໝ່. ໂອເຄ. ເອົາ ເພິ່ນຢູ່ວຽງນີ້ຫວາ? ແມ່ນລະ. ຕ່າງປະເທດ. ໂດຍ. ໂອເຄ ໂອເຄ ຂອບໃຈຫຼາຍໆ. ໂອເຄ ຂອບໃຈ. ໂຊກດີເດີ. ໂອເຄ ເຈົ້າຄືກັນ ໃຫ້ໂຊກໃຫ້ໝານເດີ. ເຈົ້າ ເຈົ້າ ຂອບໃຈ. ໂອເຄ ນີ້ 11 ໂມງ ຄົນກຳລັງມາເອົາແທ້ວ່າ. ເຮົາບອກວ່າຕອນນັ້ນ ບີຊີຫຼາຍຮ້ານຂອງເພິ່ນ. ເອີ ແມ່ນ. ເປັນຈັ່ງໃດອາຫານເຮົາມື້ນີ້ ຄັກບໍ່? ໂດຍ ກໍແຊບ ນ້ອງກິນອັນເຂົ້າຊອຍໝູກອບ. ແຊບ ແຊບຫຼາຍ ແຊບຫຼາຍ. ສາມຄົນເຮົາກິນເບິດ 130 ພັນ. ແມ່ນ ມັນມີ 130,000 ມັນມີທັງນ້ຳຫວານ. ທັງນ້ຳຫວານ ທັງນ້ຳຊາ. ມື້ນີ້ພວກເຮົາກໍໄດ້ອອກມາກິນອາຫານຢູ່ຮ້ານແມ່ເຕັງ ແມ່ເຕັງສາຂາ 2 ສາຂາ 2. ຮ້ານນີ້ກໍຊິເປັນລູກສາວຂອງເພິ່ນເນາະ ເທກແຄ. ແມ່ນໆໆ. ໂອ້ ອາຫານເພິ່ນແຊບຫຼາຍ. ແມ່ນ ລູກຄ້າເພິ່ນກໍຫຼາຍ. 11 ໂມງ ຄົນຫຼັ່ງເຂົ້າມາ ບໍ່ມີບ່ອນນັ່ງ ບໍ່ມີບ່ອນນັ່ງເລີຍ. ແມ່ນໆ. ທາງໃນມັນເປັນຫ້ອງແອເດ້. ແມ່ນໆ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.